ສະບາຍດີພີ່ນ້ອງ, ມື້ນີ້ກໍຊິມາອັບເດດເສັ້ນທາງເຂົ້າສະໜາມການແຂ່ງຂັນເຮືອ 12 ສີພາຍທີ່ບ້ານຫ້ວຍນາງລີເນາະ. ມາທາງນັ້ນກໍຊິເປັນເສັ້ນທາງອອກມາຈາກສີ່ແຍກຫຼັກ 4 ເນາະ. ນີ້ກໍຄືເສັ້ນທາງເລກທີ 13 ນີ້ມາແຕ່ວຽງຈັນເນາະ, ກໍຊິເຂົ້າເສັ້ນນີ້ເນາະພີ່ນ້ອງເນາະ. ອັນນີ້ຄືເສັ້ນທາງເຂົ້າສະໜາມເດີ, ຢູ່ປາກທາງເລກທີ 13 ເພິ່ນກໍຕິດປ້າຍເນາະ, ປ້າຍເບຍລາວ. ແລ້ວລົງໄປເສັ້ນນີ້ເນາະ, ທາງໄປສະໜາມ. ເສັ້ນທາງໄປເສັ້ນດຽວກັບໄປໂນນຄຳເນາະ. ອັນນີ້ກໍຊື່ລົງໄປເລີຍ. ມາຮອດຈຸດທາງເຂົ້າເນາະ, ອັນນີ້ຄືປາກທາງເຂົ້າ ກະຢູ່ປ້າຍຮ້ານອາຫານຕົ້ນຕານ. ນີ້ກໍຄືທາງເຂົ້າເນາະ, ທາງເຂົ້າສະໜາມນີ້ສະດວກສະບາຍເນາະ, ເພິ່ນປູເບຕົງ ປູຄອນກຣີດໄວ້ແລ້ວ. ທາງເຂົ້າກໍປະມານນີ້ ທາງເຂົ້າສະໜາມ, ແຕ່ປາກທາງນີ້ເຂົ້າໄປກໍປະມານ 200-300 ແມັດ ກໍຮອດສະໜາມເນາະ. ເຂົ້າມາເລື້ອຍໆ ເຂົ້າມາເລື້ອຍໆ. ອັນນີ້ກໍຄືຊິເປັນຮ້ານອາຫານວາຍຫວານ. ກາຍເຂົ້າໄປເລື້ອຍໆ ຈາກຮ້ານອາຫານວາຍຫວານເຂົ້າໄປປະມານ 100 ແມັດ. ໂອ້ ຮ້ານຄ້າເລີ່ມຫຼາຍແລ້ວເນາະຕອນນີ້. ຮອດງານແລ້ວ ຮ້ານຄ້າຍາວຢຽດເລີຍ ຮ້ານຄ້າ. ຫຼາຍ ຮ້ານຄ້າ. ນີ້ກໍຈະເປັນສະໜາມ ລົງໄປສະໜາມການແຂ່ງຂັນ. ຖືວ່າເດີ່ນນີ້ ໂອ້ ກວ້າງຂວາງດີ. ນີ້ກໍຊິເປັນບໍລິເວນໜ້າສະໜາມເນາະ. ດົນຕີບໍ່ໄດ້ຢູ່ນີ້ ດົນຕີນີ້ຢູ່ນີ້ລະສະເພາະທີມກຳມະການ ແລະກະທ່ານຜູ້ຊົມເນາະ. ຊິພາເບິ່ງສະໜາມເນາະ. ນີ້ກໍຄືບໍລິເວນສະໜາມ ໜ້າສະໜາມເລີຍເນາະ, ເສັ້ນໄຊປະມານນີ້. ໂອ້ ສະໜາມ ນີ້ ຈຸດປ່ອຍ. ປະມານ 300-400 ແມັດເນາະ ຈຸດປ່ອຍພຸ້ນລະ. ມື້ອື່ນນີ້ກຽມເນາະ, ມື້ແລກວັນທີ 26 ປະມານນີ້ສະໜາມ. ຄັບ ບັນຍາກາດເລີ່ມຄຶກຄື້ນແລ້ວເນາະ. ຄະນະກຳມະການນີ້ ຍາທ່ານໃຫຍ່ ອັນນີ້ກໍຍາທ່ານໃຫຍ່ນີ້. ບໍ່ຕ້ອງໃສ່ໂດຣນ ໂຕບິນເລີຍ ເຮັດ ເລີ່ມຄຶກຄື້ນແລ້ວ. ແຕ່ລະຮ້ານແຕ່ລະຕູບ ເຮັດເປັນກະຫັງຫັ້ນ ເລີ່ມມີແລ້ວ. ເອົາກະດົງຊອກກັນແລ້ວກໍເຮັດ. ດຽວສັກໜ່ອຍຊິພາເບິ່ງທາງວົງດົນຕີເພິ່ນເນາະ ສັກໜ່ອຍເນາະ. ບັດນີ້ກໍຊິພາເລາະເບິ່ງວົງດົນຕີເນາະ. ອັນນີ້ກໍເປັນໜ້າວັດ ດົນຕີນີ້ຊິກາຍວັດໄປເດີ ດົນຕີເນາະ. ເລາະເບິ່ງດົນຕີ. ໂອ້ ຮ້ານຄ້າຫຼາຍ. ຢູ່ພີ້ ວົງດົນຕີຢູ່ພີ້ ກາຍວັດມາ. ນີ້ຄືວົງດົນຕີເນາະ. ສະຖານທີ່ວົງດົນຕີ ຮ້ານຄ້າ ວົງດົນຕີຢູ່ພີ້. ນີ້ກໍສະຖານທີ່ວົງດົນຕີເນາະ ແຄມນ້ຳເລີຍ ວົງດົນຕີ DM Sound ຊັ້ນ DM Sound DM Sound. ອັນນີ້ກໍຊິເປັນເດີ່ນດົນຕີເນາະ ຢູ່ແຄມກັບສະໜາມເລີຍ ຕິດສະໜາມເລີຍ. ນີ້ ເດີ່ນພຽງ ໂອ້ ຄັກໆໆໆ ນີ້ສະໜາມ ຕິດສະໜາມເລີຍພີ່ນ້ອງ. ນີ້ ຈຸດປ່ອຍຢູ່ຫັ້ນ ນີ້ແພປ່ອຍ. ໂອ້ ຢູ່ພູເສັ້ນໄຊ. ເສັ້ນໄຊ ອັນນີ້ບໍລິເວນວົງດົນຕີ ກໍຈະປະມານນີ້ເນາະພີ່ນ້ອງເນາະ. ກະຂໍຂອບໃຈ ເຂົ້າມາເບິ່ງແລ້ວກໍຢ່າລືມກົດໄລກົດແຊ. ປະມານນີ້ ສະໜາມຫ້ວຍນາງລີ້.